ຈາກສະພາບການລະບາຍນ້ຳຂອງເຂື່ອນນ້ຳງື່ມລີກ 1-2 ໄລຍະໄດ້ຮັບຜົນກະທົບຈາກພາຍຸຝົນຕົກໜັກຕິດຕໍ່ກັນ, ໂດຍອີງຕາມປະລິມານນ້ຳຝົນໄຫຼເຂົ້າໃນອ່າງນ້ຳລີກ ແຕ່ວັນທີ 22 ກັນຍາ 2025 ເປັນຕົ້ນມາ, ລະດັບນ້ຳໃນໜ້າອ່າງຂອງເຂື່ອນໄດ້ເພີ່ມສູງຂຶ້ນຢູ່ໃນລະດັບ 305 ແມັດ, ເຊິ່ງເປັນລະດັບນ້ຳບັນຈຸສູງສຸດຂອງເຂື່ອນ. ດ້ວຍເຫດນີ້, ບໍລິສັດເຂື່ອນໄຟຟ້ານ້ຳລີກ 1-2 ຈຶ່ງໄດ້ສະເໜີຫາອົງການປົກຄອງເມືອງ ເພື່ອອອກແຈ້ງການໃຫ້ບັນດາເຈົ້າຂອງເຮືອນແພ, ຜູ້ປະກອບການຢູ່ຕາມສາຍນ້ຳລີກ ແລະ ເຮືອນຳທ່ຽວຕ່າງໆ ເພື່ອໃຫ້ໂຈະການບໍລິການຮັບແຂກ ຫຼື ນັກທ່ອງທ່ຽວຊົ່ວຄາວ ແລະ ຖ້າເປັນໄປໄດ້ໃຫ້ຍົກຍ້າຍສິ່ງທີ່ຈະໄດ້ຮັບຜົນກະທົບຈາກປະລິມານນ້ຳທີ່ຈະເພີ່ມຂຶ້ນຢ່າງໄວວາ ຢູ່ຕາມສາຍນ້ຳລີກ ໃຫ້ມີຄວາມປອດໄພ. ເຊິ່ງໃນວັນທີ 30 ກັນຍາ 2025 ລະດັບນ້ຳໜ້າເຂື່ອນໄດ້ເພີ່ມສູງຂຶ້ນເກີນລະດັບ 305 ແມັດ. ດ້ວຍເຫດນີ້, ທາງຝ່າຍທີ່ຮັບຜິດຊອບການບໍລິຫານຈັດການນ້ຳຢູ່ເຂື່ອນຜະລິດໄຟຟ້ານ້ຳລີກ 1-2 ຈຶ່ງໄດ້ປ່ອຍອອກຈາກເຂື່ອນ ຜ່ານອຸໂມງລະບາຍນ້ຳລົ້ນຂອງເຂື່ອນເພີ່ມຂຶ້ນຕື່ມ ຕາມປະລິມານນ້ຳ ຈົນຮອດເວລາ 7 ໂມງເຊົ້າຂອງວັນທີ 1 ຕຸລາ 2025 ລະບາຍນ້ຳເປັນ 6 ແມັດ, ປະລິມານນ້ຳໄຫຼອອກ 970 ແມັດກ້ອນ, ເຊິ່ງມວນນ້ຳດັ່ງກ່າວຈະບວກກັບປະລິມານນ້ຳຕາມສາຍຫ້ວຍຕ່າງໆຢູ່ລຸ່ມເຂື່ອນ, ເຮັດໃຫ້ສາຍນ້ຳລີກຢູ່ລຸ່ມເຂື່ອນເພີ່ມສູງຂຶ້ນຫຼາຍ ແລະ ໄຫຼຖ້ວມສະຖານທີ່ທ່ອງທ່ຽວຂອງເມືອງເຟືອງ ແລະ ເຂດພື້ນທີ່ທຳການຜະລິດກະສິກຳລຽບຕາມນ້ຳລີກ ນັບແຕ່ບ້ານນາແຊງ ຈົນຮອດບ້ານເມືອງເຟືອງ ເປັນຕົ້ນແມ່ນ ເຮືອແພແຄມນ້ຳ, ທີ່ພັກອາໄສ, ຕູບນັ່ງຫຼິ້ນ ແລະ ເຄື່ອງຮັບໃຊ້ຕ່າງໆຂອງຜູ້ປະກອບການ ມີຜົນເສຍຫາຍຫຼາຍສົມຄວນ. ຕໍ່ເຫດການດັ່ງກ່າວນີ້, ທາງອົງການປົກຄອງຂັ້ນເມືອງ, ຄະນະກຳມະການຕ້ານໄພພິບັດຂັ້ນເມືອງ ສົມທົບກັບກຳລັງເຈົ້າໜ້າທີ່ ອ້າຍນ້ອງ ປກສ ແລະ ປກສ ເມືອງ ໄດ້ລົງຕິດຕາມຊ່ວຍເຫຼືອບັນດາຫົວໜ່ວຍຜູ້ປະກອບການທີ່ໄດ້ຮັບຜົນກະທົບ ແລະ ປະຊາຊົນຢູ່ໃນພື້ນທີ່ດັ່ງກ່າວ ໃຫ້ມີຄວາມປອດໄພໃນລະດັບດີ. ສຳລັບຜົນເສຍຫາຍຂອງອຸທົກກະໄພໃນຄັ້ງນີ້, ຄະນະຮັບຜິດຊອບພວກເຮົາກຳລັງລົງເກັບກຳຂໍ້ມູນລະອຽດ ແລະ ຈະລາຍງານໃຫ້ຮັບຮູ້ຕາມຫຼັງ. ຕາມການລາຍງານລ່າສຸດໃນວັນທີ 2 ຕຸລາ 2025 ສະພາບນ້ຳຢູ່ກ້ອງເຂື່ອນໄຟຟ້ານ້ຳລີກ 1-2 ນັບແຕ່ຈຸດບ້ານນາແຊງ ຈົນຮອດບ້ານແກ້ງຊຽງ, ບ້ານເມືອງເຟືອງ ແມ່ນລົດລະດັບນ້ຳລົງມາຢູ່ໃນສະພາບປົກກະຕິ ເນື່ອງຈາກຝົນແມ່ນຢຸດຕົກ ແລະ ຝ່າຍຮັບຜິດຊອບບໍລິຫານຈັດການນ້ຳຂອງເຂື່ອນດັ່ງກ່າວ ໄດ້ປິດປະຕູລະບາຍນ້ຳລົງຕາມລະດັບ, ເຊິ່ງໃນເວລາ 9 ໂມງເຊົ້າແມ່ນປິດຈາກ 3 ແມັດເຫຼືອ 2 ແມັດ, ເຮັດໃຫ້ສະພາບນ້ຳຫຼຸດລົງ. ສຳລັບຜູ້ປະກອບການດ້ານການບໍລິການດ້ານການທ່ອງທ່ຽວທີ່ອາໄສຢູ່ລຽບນ້ຳ ແມ່ນກຳລັງປັບປຸງເຮືອນແພ. ທ່ານ ພູວົງ ພາມິສິດ ປະທານສວນບັນດາເຜົ່າ ໃຫ້ຮູ້ວ່າ ການສ້າງສວນບັນດາເຜົ່າກໍເພື່ອຮັກສາຮີດຄອງປະເພນີ ວັດທະນະທຳຂອງບັນດາເຜົ່າ ໃຫ້ຍືນຍົງຄົງຢູ່ຄູ່ກັບຄົນລາວ, ຊາດລາວຕະຫຼອດໄປ, ພ້ອມທັງເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ, ໂດຍສະເພາະທ່ອງທ່ຽວດ້ານວັດທະນະທຳ. ປະເທດເຮົາເປັນປະເທດທີ່ນ້ອຍໆ ແຕ່ມີຊົນເຜົ່າ 50 ຊົນເຜົ່າ, ອັນນີ້ມັນແມ່ນຫາຍາກ ແລະ ມີວັດທະນະທຳທີ່ຍັງດີໆຢູ່. ຖ້າວ່າເຮົາບໍ່ເຮັດ ບໍ່ຮັກສາ, ມັນກໍນັບມື້ນັບສູນຫາຍໄປເລື້ອຍໆ ເລື້ອຍໆ ຈົນວ່າມັນຈະມີແຕ່ມາທຳອັນດຽວ, ມັນກໍເສຍດາຍເນາະ. ສະນັ້ນພວກເຮົາຄວນທີ່ອະນຸລັກຮັກສາ, ຢາກໃຫ້ລູກຫຼານຮຽນຮູ້ວັດທະນະທຳຂອງບັນດາເຜົ່າຫຼາຍຂຶ້ນ ແລະ ໃຫ້ເຂົາເຈົ້າຮັກວັດທະນະທຳຂອງນັ້ນໄວ້, ເພາະວ່າວັດທະນະທຳຂອງປະຊາຊົນ ຫຼືວ່າຂອງຊົນເຜົ່າຕ່າງໆ ມັນງົດງາມ. ດັ່ງປະທານປະເທດ ທ່ານໄກສອນ ເພິ່ນໄດ້ເວົ້າວ່າ ປະເທດລາວເປັນປະເທດທີ່ມີບັນດາເຜົ່າຫຼາກຫຼາຍ ແຕ່ມີໜຶ່ງດຽວ, ປຽບກັບສວນດອກໄມ້ທີ່ມີດອກໄມ້ນານາຊະນິດທີ່ສົ່ງກິ່ນຫອມຫວນແຕກຕ່າງກັນ. ຄວາມໝາຍຂອງວ່າຫອມຫວນແຕກຕ່າງກັນກໍຄື ພວກເຮົາມີບັນດາເຜົ່າຕ່າງ ມີວັດທະນະທຳທີ່ສວຍສົດງົດງາມແຕກຕ່າງກັນ. ມີວັດທະນະທຳແບບນັ້ນແຫຼະ ມັນເປັນການສົ່ງເສີມເນາະ ການທ່ອງທ່ຽວດີທີ່ສຸດ. ເພາະວ່າຕ່າງປະເທດມາບ້ານເຮົາຊິມີຫຍັງ ເຮົາຊິໄປແຂ່ງເລື່ອງອັນອື່ນໆ ເຮົາແຂ່ງບໍ່ໄດ້. ແຕ່ເຮົາເວົ້າເອົາທຳມະຊາດ ເອົາເລື່ອງວັດທະນະທຳນີ້ ເຮົາກ້າແຂ່ງເລີຍ ວ່າເຮົາຍັງມີດີຫຼາຍກວ່າເຂົາເລີຍ. ຈຸດພິເສດຂອງສວນບັນດາເຜົ່ານີ້ກໍຄື ພວກເຮົາຈະມີແມ່ນໄດໂນເສົາຄູ່ທີ່ພວກກັນຕັ້ງຢູ່ຫັ້ນ, ມີຮ້ານອາຫານທີ່ເປັນຊົນເຜົ່າກະຕູ, ເຮົາຈະມີສະໂມສອນໃຫຍ່ເພື່ອຕ້ອນຮັບແຂກຄົນ, ເປັນບ່ອນທີ່ອະທິບາຍຄວາມເປັນມາຂອງສວນຢູ່ຫັ້ນ, ມີວັງພະຍານາກຈະງາມ, ໃຫ້ຄົນມາຖ່າຍຮູບມາເຊລຟີໄດ້ຢູ່ຫັ້ນ ເປັນບ່ອນສັກກາລະບູຊາ ເປັນບ່ອນທີ່ຄົນສາມາດຂໍພອນພະຍານາກໄດ້. ເຮົາມີຫ້ອງວາງສະແດງເນາະ ຂອງ 50 ຊົນເຜົ່າຢູ່ໃນນີ້ເລີຍ ຫຼືວ່າເຮົາວ່າແມ່ນຫໍພິພິທະພັນຂອງ 50 ຊົນເຜົ່າ. ຢາກໃຫ້ຄົນມາຮຽນຮູ້ກ່ຽວກັບເລື່ອງວັດທະນະທຳຂອງຊົນເຜົ່າຕ່າງໆ ມາຢູ່ນີ້ເລີຍ ແຕ່ວ່າໝົດ ຄືເຮົາມີຂໍ້ມູນຄົບ ເປັນພາສາລາວ ພາສາອັງກິດພ້ອມ. ນອກນັ້ນແລ້ວ ເຮົາຈະມີເຮືອນບັນດາເຜົ່າຕ່າງໆຢູ່ນີ້ 10 ຫຼັງ ແລະ ຕໍ່ໄປເຮົາຈະເຮັດເລື້ອຍໆ ເລື້ອຍໆ ເລື້ອຍໆ ຈົນຄົບ 50 ຊົນເຜົ່າ. ແຕ່ວ່າແຕ່ລະເຮືອນແຕ່ລະຫຼັງພວກເຮົາເຮັດນີ້ ແມ່ນເຮົາຢາກໃຫ້ມີສ່ວນຮ່ວມຂອງເຜົ່ານັ້ນ ຢ່າງໜ້ອຍໆ ແມ່ນຊົນເຜົ່ານັ້ນມີສ່ວນຮ່ວມໃນການອອກແບບ ໃນການມາສ້າງນຳພວກເຮົາ ຫຼືມີການປະກອບສ່ວນ ພວກເຮົາຈຶ່ງຈະສ້າງໄດ້. ສະນັ້ນມັນຈະມີບ່ອນທີ່ເຮົາອີງເນາະ ເຮົາຈະບໍ່ສ້າງດ້ວຍຕົວເອງ. ຊົນເຜົ່າໃດທີ່ຢາກໃຫ້ຂ້າພະເຈົ້າເຮັດເຮືອນຊົນເຜົ່າຕົວເອງ ແມ່ນມີສ່ວນຮ່ວມນຳພວກເຮົາ ພວກເຮົາຈຶ່ງຈະສ້າງໄດ້. ອັນນີ້ແມ່ນພວກເຮົາເຮັດທຸກຫຼັງຢູ່ນີ້ ຖືວ່າທຸກຊົນເຜົ່າໄດ້ມາມີສ່ວນຮ່ວມນຳ. ພ້ອມນັ້ນພວກເຮົາຈະຊື້ສິນຄ້າຂອງບັນດາເຜົ່າມາໄວ້ຢູ່ນີ້ເພື່ອຂາຍ ເພື່ອສົ່ງເສີມໃຫ້ຊົນເຜົ່າຢູ່ຕ່າງແຂວງຕ່າງໆ ເຂົາເຈົ້າເຮັດການຜະລິດ ເຂົາເຈົ້າບໍ່ມີການຕະຫຼາດຫຼືຫຍັງຕ່າງໆ ພວກເຮົາຈະເອົາຢູ່ນີ້ມາຂາຍ ໃຫ້ແຂກຄົນມາຊື້ ຊື້ໄດ້ແລ້ວ ການຜະລິດຂອງຊົນເຜົ່າໄດ້ຕໍ່ເນື່ອງ ແລະ ກໍໄດ້ຜະລິດດີໆສຸດ. ອັນນີ້ແມ່ນການສົ່ງເສີມການຜະລິດຂອງຊົນເຜົ່າ. ສ່ວນບັນດາເຜົ່າພວກເຮົານີ້ມາຮອດຈຸດນີ້ ກໍຖືວ່າພວກເຮົາພ້ອມແລ້ວທີ່ຈະຮັບແຂກຮັບຄົນ ເພາະວ່າພາຍໃນ ແລະ ຕ່າງປະເທດ ກໍເຊີນຊວນບັນດາທ່ານໃຫ້ມາທ່ຽວມາຊົມເນາະ ກ່ຽວກັບເລື່ອງບັນດາເຜົ່າ. ພວກເຮົາມີວັດທະນະທຳບັນດາເຜົ່າ ມີເຄື່ອງນຸ່ງເຄື່ອງຖືຕ່າງໆ ມີຂໍ້ມູນຄວາມຮູ້ກ່ຽວກັບບັນດາເຜົ່າຕ່າງໆ. ທ່ານມາທ່ຽວສວນພວກເຮົາຈະບໍ່ຜິດຫວັງແນ່ນອນ. ສະນັ້ນ ຢາກເຊີນຊວນບັນດາທ່ານໃຫ້ມາທ່ຽວມາຊົມສວນບັນດາເຜົ່າຂອງພວກເຮົາ. ຂໍຂອບໃຈ. ລາວເຖິງຈະເປັນປະເທດນ້ອຍ, ແຕ່ມີປະຊາກອນອາໄສຢູ່ຮ່ວມກັນພາຍໃຕ້ຮົ່ມທຸງສີແດງຂອງພັກເຖິງ 50 ຊົນເຜົ່າ. ແຕ່ລະຊົນເຜົ່າລ້ວນແຕ່ມີຮີດຄອງປະເພນີອັນດີງາມ ທີ່ເປັນເອກະລັກສະເພາະຂອງໃຜລາວ. ການສ້າງສວນບັນດາເຜົ່າຂຶ້ນ ກໍເພື່ອເປັນບ່ອນສຶກສາຮຽນຮູ້ວິຖີຊີວິດ, ບ່ອນຢູ່ອາໄສ, ການນຸ່ງຖື, ພາສາປາກເວົ້າ, ອາຫານທີ່ເປັນເອກະລັກ, ລວມເຖິງສິລະປະຂອງແຕ່ລະເຜົ່າ. ສວນແຫ່ງນີ້ມີຫໍວາງສະແດງຜະລິດຕະພັນບັນດາເຜົ່າທີ່ມີປະຫວັດຄວາມເປັນມາ, ເຮືອນຂອງແຕ່ລະເຜົ່າທີ່ເປັນເອກະລັກທີ່ຫາຊົມໄດ້ຍາກ. ນອກນັ້ນຍັງມີເຄື່ອງໃຊ້ໃນຄົວເຮືອນ, ເຄື່ອງຫັດຖະກຳ, ເຄື່ອງນຸ່ງຫົ່ມທີ່ເປັນເອກະລັກ, ພາສາປາກເວົ້າ ແລະ ອື່ນໆ ໃຫ້ຜູ້ທີ່ໄປທ່ຽວຊົມໄດ້ສຶກສາຮຽນຮູ້. ກໍເສຍຊີວິດເນາະໄປ ແລະ ບາງຄົນກໍເສຍຊີວິດຍ້ອນອຸບັດຕິເຫດອື່ນໆ ແຕ່ວ່າເຂົາກໍໄລ່ຢູ່ໃນສະຖິຕິວ່າຜູ້ທີ່ມີເຊື້ອ HIV ໃນຮ່າງກາຍນີ້ເສຍຊີວິດເນາະ ອັນນັ້ນກໍເປັນລັກສະນະ. ແຕ່ຖ້າຫາກໄດ້ເຂົ້າມາປິ່ນປົວທີ່ໂຮງໝໍ ຈະບໍ່ເສຍຊີວິດເນາະ ອັນນັ້ນກໍເປັນລັກສະນະນັ້ນ. ທ່ານຮອງຫົວໜ້າສູນຍັງໄດ້ຮູ້ຕື່ມອີກວ່າ ທາງສູນຂອງພວກເຮົາໄດ້ມີກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ຫຼື ໂລກເອດ ແລະ ກົດໝາຍວ່າດ້ວຍການຄຸ້ມຄອງກຸ່ມຄົນທີ່ຕິດເຊື້ອ HIV ຫຼື ໂລກເອດ. ນອກນີ້ຍັງໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນການເອົາຂໍ້ມູນກ່ຽວກັບເພດສຶກສາ, ໂດຍສະເພາະກ່ຽວກັບພະຍາດ HIV ຫຼື ໂລກເອດ ແຊກຊ້ອນເຂົ້າໃນການຮຽນການສອນຕື່ມອີກ ເພື່ອເປັນການສ້າງຄວາມຮັບຮູ້ໃຫ້ແກ່ນັກຮຽນໄດ້ເຂົ້າໃຈ, ຮັບຮູ້ ແລະ ວິທີການປ້ອງກັນກ່ຽວກັບພະຍາດດັ່ງກ່າວ. ນອກຈາກນີ້, ທ່ານຍັງໄດ້ຮູ້ຕື່ມອີກວ່າ ໃນປັດຈຸບັນຜູ້ຕິດເຊື້ອ ຫຼື ມີຄວາມສ່ຽງສາມາດເຂົ້າໄປກວດ ຫຼື ປິ່ນປົວຢູ່ຕາມບັນດາໂຮງໝໍຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງໄດ້ໂດຍບໍ່ເສຍຄ່າ. ນອກຈາກໂຮງໝໍເຫຼົ່ານີ້ແລ້ວ, ຍັງມີສູນປິ່ນປົວ 11 ແຫ່ງ, ໃນນີ້ມີແປດແຂວງ ແລະ ສູນຮັບຢາຕ້ານເຊື້ອ 16 ແຫ່ງ. ສະນັ້ນ ຄັນເຮົາຮູ້ຈັກວ່າເຮົາຮູ້ຈັກຕິດເຊື້ອແລ້ວເນາະ, ເຮົາກໍຈະຕ້ອງໄດ້ເຂົ້າສູ່ຂະບວນການໃນການປິ່ນປົວເນາະ, ໄປຮັບຢາປິ່ນປົວເນາະ. ເພາະວ່າດຽວນີ້ນີ້ ພວກເຮົາກໍຖືໃນ ສປປ ລາວ ຂອງພວກເຮົານີ້ ກໍມີບ່ອນທີ່ພວກເຮົາຈະເຂົ້າໄປກວດເລືອດ ເພື່ອໃຫ້ຮູ້ຈັກວ່າຕົນເອງຕິດເຊື້ອຫຼືບໍ່ນີ້ ຢູ່ທຸກໂຮງໝໍເນາະ, ໂຮງໝໍໃຫຍ່ ໂຮງໝໍສູນກາງໃນນະຄອນຫຼວງນີ້ ຖືທຸກໆໂຮງໝໍສາມາດກວດເລືອດໄດ້ເນາະ. ຮູ້ຈັກກັນບົ່ງມະຕິວ່າຕິດເຊື້ອເນາະ ແລະກະບັນດາໂຮງໝໍເມືອງເນາະ ທຸກໆເມືອງສາມາດໃຫ້ການກວດເລືອດ ແລະກະກວດເລືອດບົ່ງມະຕິໄດ້ເນາະ. ໝາຍຄວາມມີ 196 ແຫ່ງໃນທົ່ວປະເທດ ສາມາດເອີ້ນວ່າໃຫ້ຄຳປຶກສາ ແລະກວດເລືອດເນາະ. ບາດນີ້ນອກຈາກນັ້ນກວດເລືອດຮູ້ແລ້ວເນາະ ບ່ອນປິ່ນປົວເດເນາະ. ຊັ້ນບ່ອນປິ່ນປົວໃນປັດຈຸບັນນີ້ ພວກເຮົາກໍມີບ່ອນປິ່ນປົວສູນໃຫຍ່ໆ 11 ແຫ່ງໃນທົ່ວປະເທດເນາະ. ຄືຢູ່ນະຄອນຫຼວງວຽງຈັນນີ້ ກໍມີບັນດາໂຮງໝໍໃຫຍ່ໆນັ້ນແຫຼະ ໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ, ໂຮງໝໍມິດຕະພາບ ທີ່ວ່າສາມາດປິ່ນປົວແບບຄົບຊຸດເນາະ. ນອກຈາກນັ້ນກໍຍັງມີໂຮງໝໍ 5 ເມສາ, ໂຮງໝໍ 103 ເນາະ, ໂຮງໝໍແມ່ ແລະ ເດັກເນາະ ກໍຍັງສາມາດເອີ້ນວ່າໃຫ້ການບໍລິການໃນການປິ່ນປົວຜູ້ຕິດເຊື້ອ HIV ນີ້ໄດ້ເນາະ ດ້ວຍຢາ ARV ເນາະ ດ້ວຍຢາຕ້ານໄວຣັສເນາະ. ສະນັ້ນການກວດ ແລະ ການປິ່ນປົວ HIV ນີ້ ຖືວ່າກວດຟຣີເນາະ, ນ້ຳຢາກວດ ກວດຟຣີ ບໍ່ໄດ້ເສຍເງິນເນາະ ບັນດາທ່ານ. ແລ້ວກໍການປິ່ນປົວ ຢາປິ່ນປົວ ARV ນີ້ກໍເອີ້ນວ່າຢາຕ້ານໄວຣັສນີ້ ກໍບໍ່ໄດ້ເສຍເງິນ ມັນປິ່ນປົວຟຣີ. ດັ່ງນັ້ນຫັ້ນ ຖ້າຫາກເຮົາຫາກຮູ້ຈັກວ່າເຮົາຕິດເຊື້ອ ເຮົາໄດ້ຮັບການປິ່ນປົວດ້ວຍຢາ ARV ນີ້ ກໍຈະເຮັດໃຫ້ສຸຂະພາບຂອງເຮົາແຂງແຮງເນາະ ແລ້ວກໍເຮັດໃຫ້ ເອີ້ນວ່າຢາດັ່ງກ່າວນີ້ຈະກົດເຊື້ອນີ້ໃຫ້ຢູ່ໃນລະດັບຕ່ຳລົງ ແລະ ບໍ່ສາມາດຈະແຜ່ເຊື້ອໃຫ້ຕໍ່ຄົນອື່ນໄດ້ ເຮັດໃຫ້ສຸຂະພາບຂອງເຮົາກໍຄືກັບຄົນປົກກະຕິທົ່ວໄປເນາະ. ອັນນີ້ກໍແມ່ນວ່າ ສະນັ້ນດຽວນີ້ນີ້ກໍຖືວ່າມາເວົ້າເລື່ອງຂໍ້ມູນຂ່າວສານຕ່າງໆ ຄວາມຮູ້ຕ່າງໆ ພວກເຮົາກໍແມ່ນວ່າມີການເຄື່ອນໄຫວ ເອີ້ນວ່າໂຄສະນາເນາະ ໂດຍສະເພາະກໍແມ່ນພວກເຮົາກໍໃນປັດຈຸບັນນີ້ ພວກເຮົາມີກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ພະຍາດເອດ ເປັນທີ່ອັນທີ່ປົກປ້ອງຄຸ້ມຄອງຜູ້ຕິດເຊື້ອ HIV ເນາະ ແລ້ວກໍເປັນກົດໝາຍທີ່ເປັນນິຕິກຳທີ່ອຳນວຍຄວາມສະດວກໃຫ້ພວກເຮົາໃນການຈັດຕັ້ງປະຕິບັດວຽກງານໃນການກັນ ແລະ ຄວບຄຸມເຊື້ອ HIV ພະຍາດເອດ. ນອກຈາກນັ້ນ ຂໍ້ມູນຂ່າວສານນີ້ ພວກເຮົານີ້ຍັງມີທີມງານລົງເຄື່ອນທີ່ເນາະ ເຮັດການໂຄສະນາໃຫ້ຄວາມຮູ້ຢູ່ບັນດາໂຮງຈັກໂຮງງານ ບັນດາກົມກອງຕ່າງໆ ຈະເປັນທະຫານ ຕຳຫຼວດ ຫຼືວ່າບັນດາກະຊວງການຕ່າງໆ ແຮງງານ ສະຫວັດດີການສັງຄົມ ແລ້ວກະບັນດາໂຍທາທິການ ໂຮງຮຽນເນາະ ມະຫາວິທະຍາໄລເນາະ ກໍແມ່ນພວກເຮົາກໍມີການລົງເຄື່ອນໄຫວ ຖືວ່າເປັນທີມງານທີ່ໄດ້ລົງໄປເຜີຍແຜ່ໃຫ້ຄວາມຮູ້ເນາະ. ນອກຈາກນີ້ກໍຍັງມີແອັບພລິເຄຊັນຕ່າງໆເນາະ ທີ່ວ່າເຮັດການໂຄສະນາເນາະ ຍົກຕົວຢ່າງວ່າແອັບທີ່ເຮົາໃຊ້ວ່າ MaTaDDer ເນາະ ເຮົາເຂົ້າໄປເບິ່ງຈະເຫັນຂໍ້ມູນຂ່າວສານ ແລະກະຈະຂໍ້ແນະນຳເນາະ ວິທີການກວດຊອກຫາການຕິດເຊື້ອດ້ວຍຕົນເອງຄືແນວໃດເນາະ ຄວາມຮູ້ກ່ຽວກັບເລື່ອງໂລກເອດຄືແນວໃດເນາະ. ພ້ອມນີ້ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ປົກຄອງໄວໜຸ່ມທຸກຄົນໃນທົ່ວສັງຄົມ ຈົ່ງພ້ອມກັນມີສະຕິລະວັງຕົວ, ຫຼີກລ່ຽງສິ່ງທີ່ສ່ຽງ, ການສຳຜັດໃດໆທີ່ເປັນປັດໄຈສ່ຽງຕໍ່ການຕິດເຊື້ອ HIV ເຊັ່ນ ການມຶນເມົາ, ການໃຊ້ສານເສບຕິດ, ການມີເພດສຳພັນທີ່ບໍ່ມີການປ້ອງກັນ ແລະ ອື່ນໆ. ຖ້າຫາກຮູ້ວ່າຕົນເອງມີພຶດຕິກຳສ່ຽງການມີເພດສຳພັນກັບຫຼາຍຄົນທີ່ບໍ່ມີການປ້ອງກັນ ໃຫ້ໄປກວດຊອກຫາວ່າເຮົາຕິດເຊື້ອຫຼືບໍ່. ຖ້າຫາກຕິດກໍໃຫ້ເຂົ້າຮັບການປິ່ນປົວແຕ່ຫົວທີ. ພ້ອມນັ້ນ, ທາງກະຊວງສາທາລະນະສຸກ ແລະ ອົງການທີ່ກ່ຽວຂ້ອງ ກຳລັງເພີ່ມຄວາມພະຍາຍາມໃນການສົ່ງເສີມການໃຫ້ຄວາມຮູ້ ແລະ ການປ້ອງກັນ HIV ໃນກຸ່ມໄວໜຸ່ມຢ່າງຕໍ່ເນື່ອງ, ໂດຍມຸ່ງເນັ້ນໃຫ້ທຸກຄົນເຂົ້າເຖິງຂໍ້ມູນ ແລະ ບໍລິການການກວດກາຢ່າງກວ້າງຂວາງ ເພື່ອຫຼຸດຜ່ອນການແຜ່ລະບາດ ແລະ ຫຼຸດຈຳນວນຜູ້ຕິດເຊື້ອໃໝ່ໃຫ້ໜ້ອຍທີ່ສຸດໃນອະນາຄົດ. ໃນວັນທີ 2 ຕຸລາ 2025 ຢູ່ທີ່ສະຖານີໂທລະພາບນະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ມາຖະແຫຼງຂ່າວກ່ຽວກັບການກະກຽມ ແລະ ຈັດງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີທີ່ທ່າວັດຈັນປະຈຳປີ 2025 ໃຫ້ບັນດາທ່ານໄດ້ຮັບຊາບ ແລະ ເຂົ້າຮ່ວມງານບຸນດ້ວຍຄວາມເບີກບານມ່ວນຊື່ນ. ເຊິ່ງການຈັດງານບຸນໃນຄັ້ງນີ້ ກໍເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວນະຄອນຫຼວງວຽງຈັນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ ເຮັດໃຫ້ເສດຖະກິດດີຂຶ້ນ. ກິດຈະກຳທາງສາສະໜາ ແລະ ຮີດຄອງປະເພນີ. ໃນຕອນເຊົ້າຂອງວັນທີ 1 ເດືອນ 10 ເວລາ 7 ໂມງເຊົ້າ ໄດ້ມີການຄອບໄຂວ່ສະຖານທີ່ສັກສິດໃນຂອບເຂດເມືອງຈັນທະບູລີ. ກິດຈະກຳທີສອງ ເລີ່ມຕັ້ງແຕ່ 3 ໂມງເຊົ້າຂອງວັນທີ 7 ເດືອນ 10 ເປັນຕົ້ນໄປ ຈະມີພິທີເຂດທາງວັດວາອາຮາມ. ເວລາ 3 ໂມງຫາ 4 ໂມງເຊົ້າ ພະອາຈານມີພິທີສູດອອກພັນສາປະວໍລະນາ. 7 ໂມງເຊົ້າ ມີການຕັກບາດຖວາຍສັງຄະທານຕາມປະເພນີຂອງລາວ. ເວລາ 19 ໂມງຫາ 19 ໂມງ 40 ມີພິທີວຽນທຽນ ແລະ ໄຫຼເຮືອໄຟໂຂງ ຢູ່ເຂດສວນເຈົ້າອະນຸວົງ ແລະ ຜາມໄຊທີ່ທ່າວັດຈັນ. ເວລາ 20 ໂມງເປັນຕົ້ນໄປ ຈະມີການຄົບງັນຈູດບັ້ງໄຟພຸ, ບັ້ງໄຟດອກ ແລະ ບັ້ງໄຟຕະໄລ ເພື່ອເປັນການສະແດງສິລະປະວັນນະຄະດີ. ເຂດແຄມຂອງມີການລອຍກະທົງ ແລະ ບໍ່ອະນຸຍາດໃຫ້ໄປລອຍຢູ່ກາງຂອງ. ກິດຈະກຳການຊ່ວງເຮືອຂອງວັນທີ 8 ເດືອນ 10 ເວລາ 8 ໂມງ 30 ເປັນຕົ້ນໄປ ຈະເລີ່ມມີການແຂ່ງຂັນເຮືອຊ່ວງປະເພດ 55 ສີພາຍຍິງຊາຍ ແລະ ເຮືອສູດຊາຍ. ເວລາ 16 ໂມງ ມີການມອບລາງວັນເຮືອຊ່ວງ. ກິດຈະກຳການວາງສະແດງສິນຄ້າ ກຳນົດແຕ່ວັນທີ 4 ຫາວັນທີ 8 ໃນນີ້ແມ່ນກຳນົດ 5 ວັນ, ມີການສະແດງ ແລະ ຂາຍສິນຄ້າຢູ່ໃນຂອບເຂດສວນເຈົ້າອະນຸວົງ, ຢູ່ຕາມຂອບເຂດເສັ້ນທາງເຈົ້າຟ້າງຸ່ມ ແຕ່ມະຫາວິທະຍາໄລປາກປ່າສັກ ລົງຮອດໂຮງໝໍມະໂຫສົດ, ກຳນົດໃຫ້ມີການຄ້າຂາຍເປັນເຂົ້າຫຼາມ ແລະ ປີ້ງໄກ່. ທາງຄົນຍ່າງເບື້ອງເສັ້ນທາງແຕ່ທະນາຄານພັດທະນາລາວ ລົງຮອດສີ່ແຍກໄຟແດງສີຫອມ, ສີ່ແຍກໄຟແດງວັດອິນແປງ, ເສັ້ນທາງເສດຖາທິລາດ ໄປຮອດໄຟແດງວັດສີສະເກດ ແມ່ນກຳນົດໃຫ້ມີການຝາກລົດຈັກ ແລະ ລົດໃຫຍ່ບາງຈຸດທີ່ສາມາດຈັດຕັ້ງປະຕິບັດໄດ້. ສະເພາະເສັ້ນທາງເບື້ອງບ້ານວັດຈັນ, ມີໄຊ, ບ້ານຊຽງຍືນ, ເຂດບ້ານສີຫອມ ແມ່ນກຳນົດໃຫ້ຂາຍເຂົ້າຫຼາມ ແລະ ປີ້ງໄກ່. ມີການຕັ້ງບູດຂາຍເຄື່ອງ, ຂາຍສິນຄ້າປະເພດຜະລິດຕະພັນ. ສຳລັບການຕັ້ງຮ້ານຂາຍເຄື່ອງຕ່າງໆຂອງຊາວຄ້າຂາຍຢູ່ເບື້ອງນອກ ແລະ ເບື້ອງໃນສວນເຈົ້າອະນຸວົງ ແມ່ນໃຫ້ຕັ້ງຮ້ານໃຫ້ເປັນລະບຽບຮຽບຮ້ອຍຕາມຂອບເຂດຂອງຄະນະກຳມະການຈັດງານວາງອອກ. ສ່ວນສະຖານທີ່ຝາກລົດ ແມ່ນໄດ້ມອບໃຫ້ຄະນະກຳມະການຈັດສັນສະຖານທີ່ ແລະ ອະນຸກຳມະການ ປກຊ ປກສ ຮັບຜິດຊອບເປັນຜູ້ຄົ້ນຄວ້າພິຈາລະນາຕາມຄວາມເໝາະສົມ ຄືຫຼາຍປີຜ່ານມາ. ສີ່ ກິດຈະກຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພວກເຮົາໄດ້ຖືວຽກງານດັ່ງກ່າວເປັນວຽກງານສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ຮັບປະກັນມີຄວາມປອດໄພຮອບດ້ານ, ໂດຍໃຫ້ມີການຈັດຕັ້ງປ້ອງກັນເວນຍາມ ແລະ ປະຈຳການຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງ ປກສ ເມືອງຈັນທະບູລີເປັນຫຼັກ, ຢູ່ຕາມບ້ານ, ສຳນັກງານ, ອົງການທົ່ວເມືອງ ໃຫ້ມີຄວາມສະຫງົບ ແລະ ປອດໄພ 100%. ເຊິ່ງການກຳນົດຈຸດປ້ອງກັນຢູ່ໃນງານບຸນແມ່ນມີຢູ່ 38 ຈຸດ, ໃນນີ້ປ້ອງກັນວົງໃນ 19 ຈຸດ ແລະ ວົງນອກອີກ 19 ຈຸດ. ວຽກງານປ້ອມແຈ້ງເຫດສຸກເສີນ 1191 ມີສອງຈຸດ, ມີສູນກ້ອງວົງຈອນປິດ ເພື່ອຕິດຕາມຢູ່ໃນສວນເຈົ້າອະນຸວົງ ແລະ ຜ່ານຜາມກຳມະການ ມີການປ້ອງກັນທັງໝົດ 1,085 ຄົນ, ໃນນີ້ມີກຳລັງຊາວໜຸ່ມ 325 ຄົນ, ລວມທັງກຳລັງ ປກສ, ປກຊ ນະຄອນຫຼວງວຽງຈັນ ແລະ ເມືອງຈັນທະບູລີ, ກຳລັງ ປກສ ບ້ານ 30 ບ້ານ, ກຳລັງຊາວໜຸ່ມຂອງເມືອງເຂົ້າຮ່ວມໃນການຈັດຕັ້ງປະຕິບັດໜ້າທີ່ເຮັດວຽກງານກວດກາ, ປ້ອງກັນ, ເວນຍາມ ຕາມແຄມທາງ, ຮ່ອມທາງຊອຍໃນຈຸດຕ່າງໆ ໃຫ້ຮັບປະກັນມີຄວາມປອດໄພ 100 ເປີເຊັນ. ຫ້າ, ກິດຈະກຳວຽກງານການເຮັດອະນາໄມທຳຄວາມສະອາດ ໄດ້ຊຸກຍູ້ຂະບວນການແຮງງານໃນສະຖານທີ່ຈັດງານໃນຂອບເຂດພາຍໃນ ແລະ ພາຍນອກ ໃຫ້ມີຄວາມສະອາດ ແລະ ຈົບງາມ. ສຳລັບຜູ້ຢູ່ບໍລິເວນງານບຸນທາດວັດຈັນ, ພວກເຮົາໄດ້ມີບໍລິສັດຮັບເໝົາເຮັດວຽກງານຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຕະຫຼອດງານບຸນ. ພ້ອມນັ້ນຍັງໄດ້ຊຸກຍູ້ໃຫ້ແນະນຳທຸກພາກສ່ວນທີ່ເຂົ້າຮ່ວມງານ ແລະ ຂາຍສິນຄ້າຢູ່ໃນງານບຸນ ຕ້ອງມີຖົງຢາງດຳ ເພື່ອເກັບຂີ້ເຫຍື້ອ ແລະ ເສດຂີ້ເຫຍື້ອຕ່າງໆໃນເວລາເລີກງານ. ໃນແຕ່ລະຄືນ ຕ້ອງໃຫ້ເຮັດອະນາໄມເວນຍາມຫ້າງຮ້ານຂອງຕົນ ແລ້ວໃສ່ເກັບມ້ຽນຂີ້ເຫຍື້ອໃສ່ຖົງຢາງປະໄວ້ ເພື່ອໃຫ້ໜ່ວຍບໍລິການຂົນສົ່ງຂີ້ເຫຍື້ອເອົາໄປກຳຈັດຢູ່ຫຼັກ 32. ຖ້າເຫັນວ່າຂີ້ເຫຍື້ອມີຈຳນວນຫຼາຍ ກໍໃຫ້ໃສ່ລໍ້ຂົນສົ່ງໄປປະໄວ້ຢູ່ບ່ອນໃດໜຶ່ງກ່ອນ ເພື່ອລໍຖ້າລົດມາຂ້ຽນຂີ້ເຫຍື້ອເພື່ອໄປຂົນສົ່ງຖິ້ມຢູ່ສະໜາມຂີ້ເຫຍື້ອ ເພື່ອເຮັດໃຫ້ຜູ້ທີ່ມາທ່ຽວຊົມງານບຸນໄດ້ຖິ້ມຂີ້ເຫຍື້ອໃສ່ຈຸດທີ່ໄດ້ກຳນົດໄວ້ທັງພາຍໃນງານບຸນ ແລະ ໃນເວລາ 23 ໂມງນັ້ນ ແມ່ນໜ່ວຍງານອະນາໄມຈະໄດ້ເຮັດວຽກງານອະນາໄມຈົນຮອດໂມງເຊົ້າ. ກິດຈະກຳທີຫົກ ມີບັນດາແພດໝໍປະຈຳຢູ່ຜາມຄະນະກຳມະການທຸກວັນຕະຫຼອດງານບຸນ ເພື່ອບໍລິການໃຫ້ບັນຫາສຸກເສີນໃຫ້ແກ່ແຂກທີ່ມາທ່ຽວຊົມງານບຸນທີ່ບໍ່ສະບາຍ, ໂດຍສະເພາະແມ່ນການເປັນວິນ, ການເກີດອຸບັດຕິເຫດຕ່າງໆ. ພ້ອມນີ້ໄດ້ລົງກວດກາປະເພດອາຫານ ແລະ ຂາຍເຄື່ອງດື່ມ ໃຫ້ຮັກສາຄວາມສະອາດ ແລະ ຄຸນນະພາບຂອງສິນຄ້າຂອງຕົນ, ຈຳໜ່າຍສິນຄ້າຮັບປະກັນບໍ່ໃຫ້ມີສິນຄ້າໝົດອາຍຸ. ກິດຈະກຳທີເຈັດ ແມ່ນວຽກງານປະຊາສຳພັນ. ໄດ້ມີໂທລະໂຄ່ງປະຈຳງານບຸນນັບຕັ້ງແຕ່ມື້ຈັດງານຈົນຮອດມື້ປິດ ເພື່ອຮັບໃຊ້ວຽກງານໂຄສະນາ ແລະ ປະຊາສຳພັນ, ຕິດຕັ້ງໂທລະໂຄ່ງຢູ່ 12 ຈຸດ. ແປດ, ໄດ້ອອກລະບຽບການຄຸ້ມຄອງໃນງານບຸນອອກພັນສາປະວໍລະນາຊ່ວງເຮືອທີ່ທ່າວັດຈັນ ປະຈຳປີ 2025 ຢູ່ເມືອງຈັນທະບູລີ ເຊິ່ງມີຂໍ້ຫ້າມດັ່ງນີ້: ໜຶ່ງ, ຫ້າມບໍ່ໃຫ້ມີການໂຄສະນາທຸກຮູບແບບທີ່ບິດເບືອນ ຜິດຕໍ່ລະບຽບກົດໝາຍຂອງ ສປປ ລາວ. ສອງ, ຫ້າມບໍ່ໃຫ້ຂາຍ ຫຼື ອຳນວຍຄວາມສະດວກທາງດ້ານອາວຸດທຸກປະເພດ, ລວມທັງພ້າ, ມີດ, ງ່າວ ແລະ ເຫຼັກ ແລະ ອື່ນໆ. ສາມ, ຫ້າມນຳເອົາຢາເສບຕິດ, ທາດເບື່ອ ແລະ ສານເຄມີອອກລິດທາງຈິດປະສາດທຸກຊະນິດ ທີ່ຈະສົ່ງຜົນເກີດການສຽງດັງ ແລະ ບັງກະໂພກເຂົ້າມາຈູດຢູ່ໃນງານບຸນຢ່າງເດັດຂາດ. ສີ່, ຫ້າມນຳໃຊ້ເຄື່ອງຂະຫຍາຍສຽງໂຄສະນາສິນຄ້າດັງເກີນຂອບເຂດທີ່ຄະນະກຳມະການຈັດງານກຳນົດໄວ້. ຫ້າ, ຫ້າມວາງຂາຍເຄື່ອງ ແລະ ນຳເຄື່ອງສຽງອອກມາໂຄສະນາສິນຄ້າຢູ່ນອກບໍລິເວນຮ້ານຄ້າຂອງຕົນ ເກີນຂອບເຂດທີ່ຄະນະກຳມະການຈັດງານກຳນົດໃຫ້. ຫົກ, ຫ້າມຂາຍ ແລະ ນຳຜະລິດຕະພັນວັດທະນະທຳລາມົກ, ຮູບພາບລາມົກຕ່າງໆ ເຂົ້າມາວາງຂາຍ ແລະ ຈຳໜ່າຍຢູ່ໃນງານ. ເຈັດ, ຫ້າມຫຼິ້ນການພະນັນທຸກປະເພດ ແລະ ອາລະວາດຕີກັນຢ່າງເດັດຂາດ. ແປດ, ຫ້າມຂາຍເຄື່ອງຊະຊາຍໂດຍບໍ່ໄດ້ຮັບອະນຸຍາດຈາກຄະນະກຳມະການຈັດງານບຸນອອກພັນສາປະວໍລະນາທີ່ຊ່ວງເຮືອທ່າວັດຈັນປະຈຳປີ 2005 ຢ່າງເດັດຂາດ. ເກົ້າ, ຫ້າມດື່ມສິ່ງມຶນເມົາເກີນຂອບເຂດ. ຖ້າຜູ້ໃດລະເມີດຈະຖືກ ເຈົ້າໜ້າທີ່ກ່າວເຕືອນ ຫຼື ນຳຕົວໄປພັກຜ່ອນໄວ້ກ່ອນ. 10 ຫ້າມບຸກຄົນ, ນິຕິບຸກຄົນ, ສຳນັກງານອົງການປົກຄອງບ້ານ ກີດຂວາງ ແລະ ການຈັດສັນສະຖານທີ່ການວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານ. 11 ຫ້າມຕອກເຫຼັກ ຫຼື ສິ່ງກີດຂວາງຕ່າງໆ ໃສ່ພື້ນທີ່ຟຸດບາດທາງຍ່າງຢ່າງເດັດຂາດ. ຫ້າມຕິດຕັ້ງຮ້ານ ຫຼື ການວາງສະແດງຂາຍສິນຄ້າເກີນຂອບເຂດຂອງຄະນະກຳມະການຈັດງານກຳນົດໃຫ້. ຖ້າມີການລະເມີດ ຈະໄດ້ຖືກກ່າວເຕືອນ ແລະ ໃຫ້ຍຸຕິ. 12 ຫ້າມແຈກຢາຍແຜ່ນພັບ ຫຼື ເຈ້ຍໂຄສະນາສິນຄ້າຕ່າງໆ ຢູ່ໃນງານບຸນ. 13 ຫ້າມເດັດຂາດບໍ່ໃຫ້ຜູ້ຈັບຈອງສະຖານທີ່ ລັອກ ຫຼື ບູດ ສວຍໂອກາດຈັບຈອງ ຫຼື ຂາຍສະຖານທີ່ຕໍ່ເພື່ອໃຫ້ຜູ້ອື່ນໂດຍເກີນລາຄາຂອງຄະນະກຳມະການຈັດງານກຳນົດອອກໄວ້. 14 ຫ້າມມີການໂຄສະນາສິນຄ້າໂດຍການເຕັ້ນໂຊ ຫຼື ນາງສາວທີ່ບໍ່ໃຫ້ມີໃນຄລິບຄອນເສີດ. ໃນຕອນທ້າຍ, ທ່ານ ແສງສາທິດ ພິມເມືອງ ຍັງໄດ້ເຊີນຊວນມາຍັງບັນດາທ່ານທຸກພາກສ່ວນທົ່ວສັງຄົມ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ເຂົ້າຮ່ວມງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະເພນີທີ່ທ່າວັດຈັນ ປະຈຳປີ 2025 ດ້ວຍບັນຍາກາດມ່ວນຊື່ນ, ມີສະຕິລະວັງຕົວ, ເປັນເຈົ້າການໃນການປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ຄວາມສະອາດຊ່ວຍກັນໃນງານບຸນ. ພ້ອມນັ້ນ, ທ່ານຍັງໄດ້ສະແດງຄວາມຂອບໃຈຍ້ອງຍໍຊົມເຊີຍມາຍັງການຈັດຕັ້ງທຸກພາກສ່ວນ, ບັນດາພາກສ່ວນເສດຖະກິດ, ຫົວໜ່ວຍທຸລະກິດຕ່າງໆ ທີ່ໄດ້ໃຫ້ການປະກອບສ່ວນຊຸກຍູ້ອຸປະຖຳໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພິທີຈັດຂຶ້ນໃນວັນທີ 2 ຕຸລາ 2025 ທີ່ໂຮງຮຽນ ມສ ນາຄວາຍ ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ທ່ານນາງ ລັດຕະນາ ກິດາວົງ ຮອງຫົວໜ້າຫ້ອງວ່າການປົກຄອງເມືອງໄຊເສດຖາ, ມີຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຄູອາຈານໂຮງຮຽນພາຍໃນເມືອງ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສຸລິເດດ ໝັ້ນຄົງສິນ ໄດ້ຂຶ້ນຜ່ານປະຫວັດວັນຄູແຫ່ງຊາດ, ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນຄູແຫ່ງຊາດ ວັນທີ 7 ຕຸລາ ຍົກໃຫ້ເຫັນນ້ຳໃຈເສຍສະຫຼະອັນສູງສົ່ງຂອງນາຍຄູຄຳ, ຄູຄົນທຳອິດຂອງລາວ, ເຊິ່ງຄູຄຳແມ່ນຜູ້ທີ່ມີນ້ຳໃຈຮັກຊາດອັນສູງສົ່ງ, ກ້າຫານ, ຄຽດແຄ້ນສັດຕູພວກລ່າເມືອງຂຶ້ນ. ຄູຄຳໄດ້ເສຍສະຫຼະລາອອກຈາກການຮັບໃຊ້ຈັກກະພັດພວກລ່າເມືອງຂຶ້ນຝຣັ່ງ, ນຳເອົາຄວາມຮູ້ຄວາມສາມາດທີ່ໄດ້ຮຽນມານັ້ນ ມາສິດສອນຄົນລາວ, ພ້ອມທັງນຳພາປຸກລະດົມຄົນລາວໃຫ້ລຸກຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດຂອງພວກຈັກກະພັດລ່າເມືອງຂຶ້ນຢ່າງເດັດດ່ຽວກ້າຫານ. ເຖິງວ່າຂະບວນການເບື້ອງຕົ້ນຖືກປາບປາມ ແລະ ບໍ່ປະສົບຜົນສຳເລັດ, ແຕ່ຂະບວນການນຳພາຜ່ານການສຶກສາອົບຮົມຂອງນາຍຄູຄຳ ໄດ້ປຸກກະແສຄວາມຮັກຊາດ ບໍ່ຍອມເປັນຂ້ອຍຂ້າມ້າໃຊ້ໄວ້ໃນຈິດສຳນຶກຂອງຄົນລາວຕະຫຼອດມາ. ດ້ວຍຜົນງານຄຸນງາມຄວາມດີຂອງນາຍຄູຄຳ, ພັກລັດຖະບານໄດ້ກຳນົດເອົາວັນເຂົ້າລາຊະການເປັນຄູຂອງນາຍຄູຄຳ ເປັນວັນຄູແຫ່ງຊາດລາວ ແລະ ໄດ້ປະກາດສະເຫຼີມສະຫຼອງແຕ່ປີ 1994 ເປັນຕົ້ນມາ. ເມື່ອຮອດວັນທີ 7 ຕຸລາຂອງທຸກໆປີ, ກໍຈະມີພິທີການເລົ່າປະຫວັດ ແລະ ອວຍພອນຄູຂຶ້ນໃນທຸກໂຮງຮຽນທົ່ວປະເທດ ເພື່ອຈະລຶກເຖິງນາຍຄູຄຳ ແລະ ບຸນຄຸນຄູອາຈານ ທີ່ໄດ້ສັ່ງສອນຖ່າຍທອດຄວາມຮູ້ໃຫ້ແກ່ລູກສິດສານຸສິດໃນທົ່ວປະເທດ, ເພື່ອເຊີດຊູບົດບາດຄວາມສຳຄັນຂອງຄູໃຫ້ສູງຂຶ້ນ. ພັກລັດຖະບານໄດ້ໃຫ້ນາມມະຍົດຄູວ່າ ຄູຄືຄົນຂອງພັກ, ຄູແມ່ນແມ່ພິມຂອງຊາດ, ຄູຄືພໍ່ແມ່ຜູ້ທີສອງຂອງສິດທຸກຄົນ ແລະ ຄູແມ່ນນັກວິສະວະກອນແຫ່ງດວງວິນຍານ. ຄູປຽບເໝືອນທຽນທີ່ຍອມເຜົາໄໝ້ຕົນເອງເພື່ອໃຫ້ແສງສະຫວ່າງ. ພ້ອມນີ້ທ່ານຍັງໄດ້ອວຍພອນອັນປະເສີດແກ່ບັນດາຄູຜູ້ທີ່ເສຍສະຫຼະທັງຊີວິດຈິດໃຈ, ເລືອດເນື້ອສຸມໃສ່ການສິດສອນລູກສິດ ໂດຍບໍ່ຫວັງຜົນຕອບແທນ, ເຖິງແມ່ນວ່າເມື່ອຍທັງກາຍ ແລະ ຈິດໃຈ, ແຕ່ກໍຍັງເສຍສະຫຼະເວລາ, ເສຍສະຫຼະຜົນປະໂຫຍດສ່ວນຕົວໃຫ້ເປັນປະໂຫຍດຂອງລູກຫຼານ ເພື່ອອະນາຄົດຂອງຊາດລາວເຮົາ. ຈານເປັນແມ່ພິມຂອງຊາດ, ເປັນພໍ່ແມ່ຜູ້ທີສອງຂອງເດັກ, ປຽບເໝືອນໝາກຫົວໃຈຂອງລະບົບການສຶກສາ, ເປັນຜູ້ສ້າງແຮງບັນດານໃຈ ແລະ ກະຕຸ້ນໃຫ້ນັກຮຽນມີຄວາມມັກຮັກໃນການຮຽນຮູ້, ຄົ້ນພົບຄວາມສາມາດຂອງຕົນເອງ. ສາມາດເວົ້າໄດ້ວ່າ ຄູຄືຜູ້ສ້າງຄົນໃຫ້ມີຄຸນນະພາບ ເພື່ອເປັນກຳລັງໃຈໃນການພັດທະນາສັງຄົມ ແລະ ເສດຖະກິດຂອງຊາດ. ເນື່ອງໃນໂອກາດວັນຄູ 7 ຕຸລາ 2025 ຄົບຮອບ 31 ປີທີ່ຈະມາເຖິງນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ ໄດ້ມີໂອກາດສຳພາດທ່ານນາງ ບຸນມາ ໂພທິລາດ ອຳນວຍການໂຮງຮຽນ ມສ ຈັນສະຫວ່າງ ເຊິ່ງເປັນຄູຜູ້ທີ່ອຸທິດຕົນຕໍ່ວຽກງານການສຶກສາ, ເປັນຜູ້ທຸ່ມເທໃນການຖ່າຍທອດວິຊາຄວາມຮູ້ໃຫ້ນັກຮຽນຫຼາຍຮຸ່ນຄົນ, ນັບແຕ່ໄດ້ເປັນຄູມາແຕ່ປີ 1984 ສ້າງໄດ້ນັກຮຽນທີ່ມີຄຸນນະພາບ. ນັກຮຽນຂອງເພິ່ນຈຳນວນຫຼາຍໄດ້ຮັບຜົນສຳເລັດໃນຊີວິດ, ກາຍເປັນການນຳທີ່ດີເດັ່ນ, ເປັນພະນັກງານທີ່ດີ ແລະ ເປັນນັກທຸລະກິດທີ່ເຂັ້ມແຂງ. ຫຼັງຈາກທີ່ຂ້າພະເຈົ້າຮຽນຈົບຈາກອະດີດສະຫະພາບໂຊວຽດ, ຂ້າພະເຈົ້າໄດ້ມາເຮັດວຽກຢູ່ກອງທັບອາກາດ. ຢູ່ກອງທັບອາກາດ ຂ້າພະເຈົ້າທັງເຮັດວຽກ ທັງເປັນຄູສອນ, ສອນວິຊາເຄມີສາດ ແລະ ພາສາຣັດເຊຍ ໃຫ້ນາຍ ແລະ ພົນທະຫານທີ່ຈະກະກຽມໄປຕໍ່ວິຊາສະເພາະອື່ນໆ ຢູ່ສະຫະພາບໂຊວຽດ. ຂ້າພະເຈົ້າສອນຢູ່ກອງທັບອາກາດແຕ່ 1984 ເຖິງ 1992. ເນື່ອງຈາກສຸຂະພາບບໍ່ພ້ອມປານໃດ, ຂ້າພະເຈົ້າໄດ້ຍົກຍ້າຍມາສອນຢູ່ໂຮງຮຽນ ມ.ປາຍ ທົ່ງປົ່ງ. ຢູ່ ມ.ປາຍ ທົ່ງປົ່ງ ສະພາບໃນເວລານັ້ນກໍຖືວ່າຝືດເຄືອງ, ເພາະວ່າໂຮງຮຽນກໍບໍ່ທັນທັນສະໄໝຄືປັດຈຸບັນເນາະ, ໄດ້ໃຊ້ຫົວຄິດປະດິດສ້າງ, ໄດ້ໃຊ້ຄວາມອົດທົນ, ຄວາມພະຍາຍາມເພື່ອສ້າງໂຮງຮຽນ, ໂດຍສະເພາະແມ່ນສັງກະສີທີ່ຝົນຕົກມາມັນກໍດັງ ແລ້ວກໍຮົ່ວ, ແລ້ວກໍລະດົມທຶນຂອງນັກຮຽນ ແລະ ທຶນຂອງຕົວເອງສ່ວນຕົວເຂົ້າມາຕີເພດານ. ຢູ່ທີ່ນັ້ນໄດ້ສ້າງເດີ່ນກິລາບ້ານສົງໃຫ້ໂຮງຮຽນ ມ.ປາຍ ທົ່ງປົ່ງ, ສ້າງນັກຮຽນເກັ່ງເຄມີສາດເຖິງຂັ້ນນະຄອນຫຼວງ. ປັດຈຸບັນນີ້ບັນດານັກຮຽນເກັ່ງເຂົາເຈົ້າໄດ້ປະສົບຜົນສຳເລັດ, ໄດ້ມາເປັນນາຍຕຳຫຼວດ, ເປັນນາຍທະຫານ, ເປັນນາຍຄູ, ເປັນແພດ, ເປັນນັກທຸລະກິດທີ່ດີເດັ່ນຂອງສັງຄົມ. ຫຼັງຈາກນັ້ນ ປີ 2006 ເຖິງປັດຈຸບັນ ຂ້າພະເຈົ້າໄດ້ຖືກຍົກຍ້າຍມາປະຈຳການຢູ່ໂຮງຮຽນ ມສ ຈັນສະຫວ່າງ. ໃນປີທຳອິດ ຂ້າພະເຈົ້າເປັນຜູ້ຊີ້ນຳວຽກງານວິຊາການ ແລະ 2007-2008 ຂ້າພະເຈົ້າໄດ້ຖືກແຕ່ງຕັ້ງເປັນຮອງຜູ້ອຳນວຍການໂຮງຮຽນ ຮັບຜິດຊອບວຽກງານວິຊາສະເພາະ. ຂ້າພະເຈົ້າມາເບິ່ງແລ້ວ ໂຮງຮຽນ ມສ ຈັນສະຫວ່າງ ມີອາຄານຮຽນພຽງແຕ່ຫຼັງດຽວ, ນັກຮຽນ 400 ປາຍກວ່າຄົນ ປັດຈຸບັນນັ້ນ ໃນຊ່ວງນັ້ນ ແລ້ວໄດ້ເຂົ້າເຊົ້າເຂົ້າແລງ. ເມື່ອເຫັນສະພາບຄືແນວນັ້ນ ຂ້າພະເຈົ້າໄດ້ຕັດສິນໃຈລົມກັບຜູ້ອຳນວຍການ, ຜູ້ອຳນວຍການໄດ້ແຕ່ງຕັ້ງຂ້າພະເຈົ້າໄປຊອກຫາແຫຼ່ງທຶນຂອງສັງຄົມ ເພື່ອມາສ້າງອາຄານຮຽນຕື່ມ. ທ່ານນາງ ບຸນມາ ໂພທິລາດ ໄດ້ໃຫ້ສຳພາດຕື່ມວ່າ ຕະຫຼອດໄລຍະການເປັນຄູນັບແຕ່ປີ 1984 ມາຮອດປັດຈຸບັນ ຖືເປັນຄວາມພາກພູມໃຈທີ່ສຸດ ເພາະໄດ້ສຸມທຸກກຳລັງແຮງໃນການພັດທະນາການຮຽນການສອນ, ປຸກລະດົມຂໍການຮ່ວມມືຊ່ວຍເຫຼືອໃນການປຸກສ້າງອາຄານຮຽນ, ສິ່ງອຳນວຍຄວາມສະດວກໃນການຮຽນ, ເຮັດໃຫ້ໂຮງຮຽນຈັນສະຫວ່າງທີ່ຕົນສອນຢູ່ນີ້ ມີການພັດທະນາກ້າວຂຶ້ນເປັນລຳດັບ ຈາກມີອາຄານຮຽນໜຶ່ງຫຼັງ ຮອງຮັບນັກຮຽນໄດ້ 400 ກວ່າຄົນ, ປັດຈຸບັນມີສີ່ຫາຫ້າອາຄານ, ມີນັກຮຽນ 1,800 ກວ່າຄົນ, ມີຫ້ອງສະໝຸດ, ມີຫ້ອງໝູນເຊື້ອ, ຫ້ອງຄອມພິວເຕີ. ພ້ອມນັ້ນ, ໂຮງຮຽນຍັງໄດ້ມີນະໂຍບາຍພິເສດດ້ວຍການໃຫ້ຮຽນຟຣີແກ່ພະສົງສາມະເນນ, ຜູ້ທຸກຍາກດ້ອຍໂອກາດ, ຄົນຊົນເຜົ່າ, ພ້ອມທັງຊື້ເຄື່ອງນັກຮຽນ ແລະ ອຸປະກອນສຶກສາໃຫ້ນຳອີກ. ປ້າຄູ ບຸນມາ ໂພທິລາດ ຍັງໄດ້ໃຫ້ທັດສະນະວ່າ ເວົ້າລວມແລ້ວ ຄູມີບົດບາດສຳຄັນທີ່ສຸດ ແລະ ເປັນສູນກາງໃນການພັດທະນາຊັບພະຍາກອນມະນຸດ, ເຊິ່ງເປັນກຳລັງຫຼັກໃນການສ້າງສາ ແລະ ພັດທະນາປະເທດຊາດ. ບົດບາດສຳຄັນເຫຼົ່ານັ້ນລວມມີຄູເປັນຜູ້ສ້າງພື້ນຖານຖ່າຍທອດຄວາມຮູ້, ທັກສະພື້ນຖານ, ແນວຄິດທີ່ຈຳເປັນ ເພື່ອໃຫ້ນັກຮຽນສາມາດນຳໄປຕໍ່ຍອດໃນການຮຽນຮູ້ຂັ້ນສູງ. ນອກຈາກນີ້, ຄູເປັນຜູ້ປູກຝັງຄຸນສົມບັດ, ເປັນຜູ້ສອນໃຫ້ນັກຮຽນຮູ້ຈັກຄຸນສົມບັດ, ຈັນຍາບັນ, ຄວາມຮັບຜິດຊອບ, ລະບຽບວິໄນ ແລະ ການຢູ່ຮ່ວມກັນໃນສັງຄົມ. ຄູໄດ້ກາຍເປັນຜູ້ພັດທະນາທັກສະທີ່ສຳຄັນໃນຍຸກສະໄໝປັດຈຸບັນ ເຊັ່ນ ການຄິດວິເຄາະ, ການແກ້ໄຂບັນຫາ, ການເຮັດວຽກເປັນທີມ ແລະ ການສື່ສານ. ເນື່ອງໃນໂອກາດວັນຄູທີ່ຈະມາເຖິງນີ້ເນາະ, ຂ້າພະເຈົ້າກໍຖືໂອກາດນີ້ເລີຍວ່າ ຂໍອວຍໄຊໃຫ້ພອນຄູທຸກທ່ານທົ່ວປະເທດລາວຂອງພວກເຮົາ. ຢາກຝາກວ່າຂໍໃຫ້ພວກທ່ານອົດທົນ, ຂໍໃຫ້ພວກທ່ານສູ້ ເພື່ອພັດທະນາຊາດຂອງພວກເຮົາ, ພັດທະນາຊັບພະຍາກອນມະນຸດ. ຄູດີ ນັກຮຽນດີ ຄູເກັ່ງ ນັກຮຽນເກັ່ງ. ການສຶກສາບໍ່ແມ່ນໜ້າທີ່ຂອງຄູຜູ້ດຽວ, ແມ່ນໜ້າທີ່ຂອງໝົດທຸກຄົນ. ສະນັ້ນ ຮຽກຮ້ອງມາຍັງທັງຄູ ທັງຜູ້ປົກຄອງນັກຮຽນ ທັງອຳນາດການປົກຄອງ ທັງສັງຄົມ ຂໍໃຫ້ສຶກສາອົບຮົມລູກຫຼານນັກຮຽນຂອງພວກເຮົາ ຫັນມາຮັກການຮຽນ ຮັກການສຶກສາຂຶ້ນຕື່ມ ພັດທະນາຕົວເອງຂຶ້ນຕື່ມ. ຢາກໃຫ້ລູກຫຼານນັກຮຽນທຸກຄົນ ປ່ຽນແປງພຶດຕິກຳຂອງຕົວເອງ ຈາກການທີ່ໃຊ້ໂທລະສັບບໍ່ມີປະໂຫຍດ ຂໍໃຫ້ມາໃຊ້ໂທລະສັບຢ່າງມີປະໂຫຍດ ເຂົ້າຫາແຫຼ່ງຮຽນຮູ້ ມັນມີທຸກຈອກທຸກແຈ ແລະກະທັງຄູຂອງພວກເຮົາຕ້ອງພັດທະນາຕົວເອງຂຶ້ນເລື້ອຍໆ ຈຶ່ງຈະຊ່ວຍປະເທດຊາດ ຊ່ວຍສັງຄົມໄດ້. ແລະກະຂໍໃຫ້ຄູທຸກທ່ານເປີດໃຈ ຮັບເອົາລູກເອົາຫຼານເຂົ້າອ້ອມອົກຂອງເຮົາ ເໝືອນລູກຄີງໆຂອງພວກເຮົາ. ເວລານັ້ນເຮົາຈະມີຄວາມສຸກທີ່ເຮົາໄດ້ໃຫ້ ທີ່ເຮົາໄດ້ຊ່ວຍຄົນ ທີ່ເຮົາໄດ້ຊ່ວຍເຫຼືອສັງຄົມ. ຂ້າພະເຈົ້າຄິດວ່າອະນາຄົດຂອງປະເທດເຮົາ ໄດ້ຝາກທຶນຮອນອັນປະເສີດໄວ້ກັບຜູ້ທີ່ມີຄວາມຮູ້ຄວາມສາມາດ. ສະນັ້ນຈຶ່ງຮຽກຮ້ອງໃຫ້ທັງຄູທັງນັກຮຽນ ຈົ່ງພ້ອມກັນພັດທະນາຕົວເອງ ຊ່ວຍເຫຼືອຊຶ່ງກັນແລະກັນ. ພ້ອມຜູ້ປົກຄອງ ຂໍໃຫ້ໂອກາດ ໃຫ້ຊ່ວຍເບິ່ງຄູ ຢ່າໄປດູຖູກດູໝິ່ນຄູ ຢ່າໄປດູຖູກດູໝິ່ນອາຊີບຂອງຄູ ເພາະວ່າມີຫາງສຽງຂອງສັງຄົມບາງທ່ານກໍວ່າ ໂອ້ ອາຊີບຄູເຮັດຫຍັງ ເອົາອັນເປັນຄູຫັ້ນນະ ບໍ່ກຸ້ມຢູ່ກຸ້ມກິນ. ອັນນັ້ນຂໍນຳຫຼາຍໆ ຄູພວກເຮົາມີກຽດ ເຮົາຢືນຢູ່ທີ່ນີ້ເນາະ ຖືວ່າສະຫງ່າງາມທີ່ສຸດ ເຖິງວ່າມີຫຍັງກະຢ່າ ບໍ່ມີອຸປະສັກສຳລັບຂ້າພະເຈົ້າເນາະ. ທ່ານອາຈານນາງ ບຸນມາ ໂພທິລາດ ຍັງໄດ້ກ່າວອີກວ່າ ເພື່ອໃຫ້ການຮຽນການສອນມີປະສິດທິພາບສູງສຸດ, ຄູຕ້ອງບໍ່ຢຸດນິ່ງໃນການພັດທະນາ ແລະ ປັບປຸງຕົນເອງໃຫ້ທັນກັບສະພາບການປ່ຽນແປງ ເປັນຕົ້ນ ພັດທະນາດ້ານຄວາມຮູ້ ແລະ ວິຊາຊີບ, ໂດຍສະເພາະຕ້ອງອັບເດດເນື້ອໃນວິຊາ, ຕິດຕາມຄວາມຮູ້ໃໝ່ໆ ແລະ ຄວາມກ້າວໜ້າໃນສາຂາວິຊາທີ່ຕົນເອງສອນຢູ່ສະເໝີ ແລະ ຮຽນຮູ້ນຳໃຊ້ເຕັກໂນໂລຊີໃນຍຸກດິຈິຕອນ ເພື່ອພັດທະນາທັກສະໃນການຮຽນການສອນ, ເຮັດໃຫ້ການຮຽນຮູ້ໜ້າສົນໃຈ. ພ້ອມກັນນັ້ນຕ້ອງມີທັກສະ ແລະ ທັດສະນະຄະຕິໃນການປະເມີນຜົນການຮຽນ ເພື່ອວັດແທກຄວາມເຂົ້າໃຈ ແລະ ທັກສະຕົວຈິງຂອງນັກຮຽນໄດ້ຢ່າງຮອບດ້ານ. ອາຈານ ບຸນມາ ໂພທິລາດ ໄດ້ຮັບຕຳແໜ່ງເປັນຄູປະສົບການໃນປີ 2008 ຫາ 2009, ຕຳແໜ່ງຄູຊຳນານງານໃນປີ 2013 ຫາ 2014 ເປັນສິ່ງຢັ້ງຢືນໄດ້ວ່າເປັນຄູຕົວແບບ, ພ້ອມທັງໄດ້ຮັບການຍ້ອງຍໍຊົມເຊີຍຢ່າງຫຼວງຫຼາຍ ແລະ ຍັງຈະໄດ້ຮັບພະລາຊະທານລາງວັນຈາກສົມເດັດເຈົ້າຟ້າມະຫາຈັກລີ ເຊິ່ງເປັນລາງວັນເພື່ອຍ້ອງຍໍເຊີດຊູກຽດສັກສີຄູ ຜູ້ມີຜົນງານດີເດັ່ນ, ຜູ້ສ້າງການປ່ຽນແປງຊີວິດລູກສິດ ແລະ ສ້າງຄຸນປະໂຫຍດຕໍ່ການສຶກສາໃນປະເທດ, ໂດຍມີຫຼາຍປະເທດໃນພາກພື້ນອາຊຽນເຂົ້າຮ່ວມການຄັດເລືອກຮັບລາງວັນ, ເຊິ່ງຈະມອບລາງວັນດັ່ງກ່າວມອບໃຫ້ປະເທດລະໜຶ່ງຄົນ, ຈັດຂຶ້ນໃນທຸກໆ 2 ປີໃນໄລຍະຜ່ານມາ. ອາຈານຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບລາງວັນນີ້ມາແລ້ວຫ້າທ່ານ ແລະ ໃນປີນີ້ອາຈານ ບຸນມາ ໂພທິລາດ ກໍເປັນຜູ້ທີ່ຖືກຄັດເລືອກຮັບລາງວັນ, ເປັນຄູຄົນທີຫົກຂອງລາວ ແລະ ຖືໄດ້ວ່າເປັນຄູຕົວແທນຄູທີ່ດີເດັ່ນຂອງນະຄອນຫຼວງວຽງຈັນ.